ສຸກສະບາຍດີ ພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະທາງພໍ່ບ້ານພາເລາະໄດ້ພາທ່ານຜູ້ຊົມມາເບິ່ງອີກເສັ້ນທາງອີກບ່ອນໜຶ່ງເນາະ. ເສັ້ນທາງແຫ່ງນີ້ນະ ມັນເປັນເສັ້ນທາງແຕ່ບ້ານຕານ ບ້ານດົງມ່ວງໄຂ່ເນາະ ເຂົ້າມາຫາບ້ານກະບູດຊຽງແຫວນ ຂຶ້ນພູຂຽວນະຄອນ. ເພິ່ນກຳລັງເລີ່ມລົງມືເຮັດ ເພາະວ່າຢູ່ແຂວງຄຳມ່ວນເຮົາລະ ປີນີ້ນະ ເພິ່ນໄດ້ພັດທະນາທາງຫຼາຍໆເສັ້ນເນາະ ຢູ່ໃນຊານເມືອງ ເພິ່ນເຮັດມາແລ້ວກໍຫຼາຍໆເສັ້ນແລ້ວ ຈົນຮອດພຸ້ນລະ ຮອດແຖວເສັ້ນທາງຖ້ຳພະ ໄປຂົວບ້ານໂພນດູ່ ຫຼືວ່າບ່ອນອື່ນໆອີກເນາະ ນາສະທອກ ນາສະໂທ ເພິ່ນໄດ້ເຮັດໝົດແລ້ວ. ອັນນີ້ລະທາງພໍ່ບ້ານມາເກັບພາບບັນຍາກາດ. ເປັນຈັ່ງໃດລະ ໄປເບິ່ງນຳກັນ. ແຕ່ດຽວນີ້ນະ ເພິ່ນກຳລັງເລີ່ມບຸກເບີກເນາະ ເຮັດຄອງເຮັດຫຍັງໄປແລ້ວ ເພິ່ນຍັງຊິໄດ້ເອົາກົນຈັກຫຼາຍໆຢ່າງມາເຮັດເນາະ. ໄປເບິ່ງພ້ອມກັນເລີຍ.